ສະບາຍດີທຸກຄົນເນາະ, ຄລິບວິດີໂອນີ້ດຽວຈະມາແຊເຕັກນິກເດີ ວິທີນຳໃຊ້ແນວຮັບ ແລະ ແນວຕ້ານເນາະ ວ່າເຂົາເຈົ້ານຳໃຊ້ແບບໃດ ແລະ ອອກອໍເດີແບບໃດເນາະ ໃນຈຸດເນາະ ທີ່ວ່າເຮົາເອົາແນວຮັບ ແລະ ກະແນວຕ້ານມາອ້າງອີງເນາະ ໃນການອອກອໍເດີຂອງເຮົາເນາະ. ໃຫ້ທຸກຄົນເບິ່ງນຳກັນເນາະ ວ່າໃນມື້ນີ້ເຮົາຈະອອກອໍເດີບາຍ ອໍເດີເຊວ ໂດຍສາເຫດໃດເນາະ ໂດຍສາເຫດໃດເນາະ. ບໍລິເວນນີ້ເນາະ ບໍລິເວນນີ້ເຮົາຮູ້ວ່າຕະຫຼາດມັນກຳລັງໄຊເວເນາະ, ປັດຈຸບັນຕະຫຼາດເປັນໄຊເວໄປຕາມກອບນີ້ຢູ່ເນາະ. ດຽວນີ້ເຮົາຕາມຊື້ຂຶ້ນໄປກ່ອນເນາະ. ໂອ້ຍ ບໍ່ທັນ ໂອ້ຍ ລືມປັບເງິນ. ຕະຫຼາດຕອນນີ້ໄຊເວຢູ່ເນາະ, ຕະຫຼາດນີ້ໄຊເວຢູ່. ເມື່ອກີ້ກໍບໍ່ໝັ້ນໃຈປານໃດເນາະ. ຕະຫຼາດມັນຈະໄຊເວໄປໃນກອບນີ້ເນາະ. ອັນນີ້ຄືວ່າຕະຫຼາດຍັງໄຊເວຢູ່ເດີທຸກຄົນເດີເນາະ, ຕະຫຼາດມັນໄຊເວໄປຕາມກອບນີ້ຢູ່ ເຫັນບໍ່? ມັນຈະບໍ່ໄດ້ຫຼຸດກອບເນາະ, ມັນຍັງໃຊ້ກອບເນາະ ໄປຕາມນີ້ຢູ່. ມາ ດຽວມາເບິ່ງອໍເດີຕໍ່ໄປເນາະ, ອໍເດີຕໍ່ໄປ. ອໍເດີນີ້ປິດຂາຍຊ້ຳເນາະທຸກຄົນເນາະ, ປິດຂາຍຊ້ຳ. ເອົາໄວ້ຫຍັງເນາະ, ຕອນນີ້ຕະຫຼາດໄຊເວຢູ່ເນາະ, ທາງດ້ານລຸ່ມນີ້ເນາະ ເປັນຖານທີ່ ຈາກໄດ້ຕີຖານໄວ້ແລ້ວເນາະວ່າ ໂອເຄ ຖ້າຫາກວ່າມັນລົງມາທະລຸ ເຮົາຈະທຳການກົດຂາຍທັນທີເນາະ. ແຕ່ວ່າຕອນນີ້ມັນຍັງບໍ່ທັນທະລຸນະທຸກຄົນ, ມັນຍັງບໍ່ທັນທະລຸເທື່ອ. ຖ້າວ່າມັນລົງມາໄດ້ສ່ຳນີ້ເນາະ ເຮົາຈະຕາມອໍເດີບາຍຂຶ້ນໄປເດີເນາະ, ຕາມອໍເດີບາຍຂຶ້ນໄປ ເພາະວ່າເຮົາຈະເຫັນວ່າໃນອະດີດຂອງມັນເນາະ ມັນເຄີຍລົງມາຮອດຢູ່ເນາະ, ລົງມາຮອດໃນບໍລິເວນນີ້ ແລ້ວມັນກໍບໍ່ໄດ້ສາມາດທີ່ວ່າຈະຫຼຸດລົງມາຕໍ່ໄດ້ເນາະ. ແລ້ວອໍເດີນີ້ກໍເລີຍວ່າຕັດສິນໃຈອອກອໍເດີບາຍຂຶ້ນໄປ. ມື້ນີ້ເຮົາມາເທຣດໃນສະກຸນເງິນຂອງບິດຄອຍເດີເນາະ, ສະກຸນເງິນຂອງບິດຄອຍ. ເອົາເບິ່ງນຳກັນວ່າສະກຸນເງິນບິດຄອຍໃນມື້ນີ້ເຮົາຈະມີກຳໄລເທົ່າໃດ ແລະ ອອກອໍເດີຈັກອໍເດີເນາະ. ຖ້າຫາກວ່າພາດ ເຮົາກໍຈະ ໃຊ້ການບໍລິຫານເງິນເຂົ້າໄປເອົາ. ໂອເຄເນາະ, ກໍຖືວ່າວິນໄປເນາະ, ອໍເດີແລກຂອງເຮົາ ອໍເດີແລກກໍຖືວ່າແຮງໝານຢູ່ເນາະ, ອໍເດີແລກແຮງໝານຢູ່. ບັດນີ້ເຮົາມາເບິ່ງອໍເດີທີສອງຈະແຮງໝານຫຼືບໍ່ທຸກຄົນເນາະ, ອໍເດີທີສອງເຮົາ. ໄປກັນຕໍ່ ຈັດໄປ15 ຫຼຽນຄືເກົ່າເນາະ. ອັນນີ້ຄືການເດີນເງິນຂອງເຮົາເນາະ. ຕະຫຼາດໄຊເວເນາະ ມັນຂຶ້ນໄປຮອດບໍລິເວນເກົ່າ ແມ່ນເຮົາຈະຂາຍເດີ ສວນແທ່ງທຽນກ່ອນເນາະ. ສຳລັບການເທຣດເນາະ ໃນກຣາຟ ຫຼືວ່າໃນຕະຫຼາດທີ່ວ່າມັນເປັນໄຊເວນະ ຈະເທຣດສວນແທ່ງທຽນເນາະ. ຍົກຕົວຢ່າງ ແທ່ງລອດຫ້ານີ້ເປັນແທ່ງຊື້ເນາະ ເຊິ່ງເຈັກຈະກົດຂາຍເນາະ. ເບິ່ງກ່ອນວ່າມັນຈະເປັນໄຊເວເຮົາໄດ້ຫຼືບໍ່ ເພາະວ່າມັນຍັງຢູ່ໃນກອບຢູ່ນະ ກໍມີໂອກາດໄດ້ຢູ່ເນາະ. ລົງມາເປັນໄຊເວໄດ້ບໍ່ ສະຫຼັບໄດ້ບໍ່? ໂອ້ໂຫ ມາລຸ້ນນຳກັນ ລຸ້ນນຳກັນ ມັນຈະເປັນສະຫຼັບໄດ້ຫຼືບໍ່? ໂອ້ໂຫ ຂຶ້ນໄປຍາວໂພດເລີຍນີ້ນະ ເນາະ. ດຽວເຮົາຈະລໍຖ້າກ່ອນເນາະ ລໍຖ້າກ່ອນ ລໍຖ້າອອກທາງດ້ານເທິງນີ້ເນາະ. ທາງດ້ານເທິງນີ້ເປັນຈຸດໜຶ່ງທີ່ວ່າມີການກົດລາຄາກັນ ແລ້ວກົດລາຄາຂາຍຈຳນວນຫຼາຍເລີຍແຫຼະເນາະ. ໂອເຄ ໄດ້ໜຶ່ງເຊຍໜຶ່ງ. ເອົາ ຕອນນີ້ຈະໄປທີ່35 ຫຼຽນເດີ. ສັງເກດວ່າ ມັນພະຍາຍາມຂຶ້ນນະເນາະ ແຕ່ວ່າໂຊນນີ້ສັງເກດເບິ່ງມັນມີການກົດລາຄາຫຼາຍເນາະ. ຂາຍເດີ ຂາຍເນາະ. ເຮົາດຽວນີ້ຈະຕັດສິນໃຈຂາຍລົງມາເລີຍ ເພາະວ່າມັນຢູ່ໃກ້ໂຊນທີ່ມີການກົດລາຄາກັນຈຳນວນຫຼວງຫຼາຍເລີຍໃນບໍລິເວນນີ້ນະ. ເພາະວ່າສັງເກດວ່າແທ່ງທຽນແຕ່ລະແທ່ງທຽນນີ້ຈະພຽງກັນເລີຍເນາະ ໃນບໍລິເວນດຽວກັນ. ສະນັ້ນໂອກາດທີ່ຈະຂຶ້ນນີ້ຄ່ອນຂ້າງທີ່ຈະວ່າຍາກກໍວ່າໄດ້ເນາະ. ເບິ່ງວ່າຈະດີດໂຕລົງມາປິດຂາຍໄດ້ຫຼືບໍ່ ຫຼືວ່າຈະນິ່ງປິດຊື້ແບບນີ້ເນາະ. ເບິ່ງນຳກັນ ບໍ່ແນ່ບໍ່ນອນນະທຸກຄົນເນາະ ການລົງທຶນນະ. ໄດ້ຫຼືບໍ່? ໂອ້ ນິ່ງເລີຍທຸກຄົນເນາະ. ແຕ່ວ່າມັນກໍບໍ່ໄດ້ຫຼຸດຂຶ້ນໄປນະ ແຕ່ວ່ານິ່ງຊື່ເລີຍ ນິ່ງແບບນີ້ເລີຍເນາະ. ບໍ່ເປັນຫຍັງເນາະ 15 ຫຼຽນ ຄູນເງິນເອົາ. ຄືເກົ່າເນາະ ອໍເດີນີ້ຂາຍຄືເກົ່າທຸກຄົນນະ. ມັນບໍ່ມີທາງຂຶ້ນໄປໄດ້ແລ້ວແຫຼະ ບໍລິເວນນີ້ນະ. ສັງເກດ ຄືເດີມເມື່ອກີ້ເນີ້ຍ ແມ່ນຢູ່ວ່າມັນບໍ່ລົງຂາຍນະທຸກຄົນນະ ມັນບໍ່ລົງປິດຂາຍ. ແຕ່ວ່າທຸກຄົນສັງເກດວ່າ ໃນບໍລິເວນນີ້ມັນພະຍາຍາມຂຶ້ນ ເຫັນບໍ່? ມັນຂຶ້ນບໍ່ໄດ້ແລ້ວ ມັນຈະພຽງປະມານນີ້ນະ. ສະນັ້ນ ເຮົາຂາຍເນີ້ຍ ມີໂອກາດທີ່ຈະວິນກ່ອນເນາະ. ເບິ່ງກ່ອນ ມີໂອກາດປິດຂາຍກັບສະເໝີ ອໍເດີນີ້ເນາະ. ໂອ້ ຕະຫຼາດກໍບໍ່ຄ່ອຍງາມມື້ນີ້ເນາະ ບໍ່ຄ່ອຍມີລາຄາ ບໍ່ຄ່ອຍມີເນື້ອທຽນປານໃດ. ຖ້າເປັນແບບນີ້ກໍຖືວ່າແທ່ງທຽນສະເໝີເນາະ, ຖ້າລົງແບບນີ້ສະແດງວ່າປິດຂາຍ. ໂອເຄ ສວຍງາມເນາະ, ລົງມາສົ່ງຂາຍທຸກຄົນເນາະ. ໂອເຄຢູ່ ໂອເຄຢູ່ ເຫັນບໍ່? ໄປ 15 ຫຼຽນນະ. ໃນບໍລິເວນນີ້ເນາະ ຖ້າຫາກວ່າມັນເປັນແບບນີ້ ໂອ້ ທະລຸບໍ່? ທະລຸບໍ່? ນິ່ງເລີຍ ມາຕາມຊື້ເນາະ. ມັນຫຼຸດຂຶ້ນໄປໜ້ອຍໜຶ່ງເນາະ ແຕ່ວ່າບໍ່ໝັ້ນໃຈປານໃດວ່າດຽວນີ້ນະ. ແຕ່ວ່າຕາມແທ່ງທຽນຊື້ໄປກ່ອນເດີ ເພາະວ່າມັນພຸ່ງຂຶ້ນໄປເນາະ. ສັງເກດວ່າມັນຈະເໜືອກັບແທ່ງທຽນເນາະ ຈະເໜືອກັບແທ່ງທຽນອື່ນໆເນາະ ມັນຈະຂຶ້ນກາຍເລີຍ ເຫັນບໍ່? ມັນຈະຂຶ້ນກາຍເນາະ. ກໍເລີຍວ່າເບິ່ງ ຕາມຊື້ເບິ່ງນະ ກໍບໍ່ໝັ້ນໃຈປານໃດເນາະ ແຕ່ວ່າຊື້ຂຶ້ນເນາະ ມີໂອກາດຢູ່ ຖ້າຫາກວ່າມັນຫຼຸດແທ້ຫັ້ນນະ. ໄດ້ບໍ່? ໄດ້ບໍ່? ໂອເຄ ສະເໝີ. ໂອເຄ ວິນເດີເນາະ ວິນເນາະ. ໄປກັນຕໍ່ທຸກຄົນ. ມື້ນີ້ກະກຳໄລ 99 ຫຼຽນແລ້ວທຸກຄົນນະ ທີ່ເຮົາເທຣດມາໃນມື້ນີ້ເນາະ. ອັດຕາຊະນະກະມີໄດ້ມີເສຍແລ້ວທຸກຄົນນະ ບໍ່ແມ່ນວ່າຈະໄດ້ຕະຫຼອດເດີເນາະ ການເທຣດຂອງແຈັກເນາະ. 15 ຫຼຽນ. ໂອ້ ດຽວນີ້ມັນຫຼຸດຂຶ້ນໄປແລ້ວ ກໍຕົກລົງມາອີກເນາະ. ມາ ຕາມຂາຍເນາະ. ອໍເດີນີ້ເປັນອໍເດີທີ່ວ່າບໍ່ໝັ້ນໃຈປານໃດເນາະ ບໍ່ໝັ້ນໃຈປານໃດ ເນື່ອງຈາກວ່າແທ່ງທຽນເນີ້ຍໄດ້ຫຼຸດຂຶ້ນໄປໂຊນທີ່ຜ່ານມາຂຶ້ນໄປແລ້ວ ແຕ່ມັນມີການເທຂາຍລົງມາຫັ້ນນະເນາະ. ແຕ່ເຮົາຕາມແທ່ງຂາຍເຂົ້າໄປເນາະ ຕາມແທ່ງທຽນຂາຍໄປເນາະ ກໍເລີຍບໍ່ໝັ້ນໃຈເນາະ. ກໍມາລຸ້ນນຳກັນ ສົ່ງທ້າຍຈະມີການກົດລາຄາຄືອໍເດີກ່ອນໜ້ານັ້ນໄດ້ຫຼືບໍ່ເນາະ. ນີ້ບໍ່ແນ່ບໍ່ນອນເນາະ ໃນຕະຫຼາດເນາະ ອີ່ຫຍັງກໍເກີດຂຶ້ນໄດ້. ປາຕິຫານ ໄປໃສເນາະ? ນິ່ງເລີຍທຸກຄົນເນາະ. ຕະຫຼາດກໍບໍ່ຄ່ອຍສະວິງໃດເນາະ ນິ່ງຢູ່ ໂອເຄຢູ່ເນາະ ຕະຫຼາດແບບນີ້ເນາະ. ຖ້າຫາກເຮົາວິນອໍເດີໜຶ່ງ ເຮົາກໍຈະທຳການສະຕັອບລອສເນາະ ຢຸດທັນທີທຸກຄົນເນາະ ກໍໜ້າຈະໂອເຄແຫຼະ. ເກັບກຳໄລເທື່ອເລັກເທື່ອນ້ອຍເອົາທຸກຄົນເນາະ. ເຮົາຕ້ອງມີເປົ້າໝາຍໃນການເທຣດ ໃຜທີ່ວ່າຢາກເທຣດເນາະ ເປົ້າໝາຍຄືສຳຄັນ ແລະ ການເດີນເງິນກໍສຳຄັນຄືກັນເນາະ. ໂອເຄ ເຮົາຈະຕາມບາຍຂຶ້ນໄປບາດໜຶ່ງນະ. ອໍເດີ ໂອ້ ໄປອໍເດີໜຶ່ງເນາະ ປົກກະຕິຕ້ອງໄປ 35 ແຕ່ເມື່ອກີ້ໄປ 25 ຕາມອໍເດີບາຍຂຶ້ນໄປ 35 ຫຼຽນ ອໍເດີນີ້ເນາະທຸກຄົນເນາະ. ການເດີນເງິນຂອງແຈັກເນາະ ອໍເດີແລກຈະໄປຢູ່ທີ່ 15 ເນາະ ຖ້າວ່າພາດເຮົາຈະໄປຢູ່ທີ່ 35 ຖ້າວ່າພາດຈະໄປຢູ່ທີ່ 65 ທຸກຄົນເນາະ. ມາເບິ່ງອໍເດີນີ້ເຮົາຈະວິນຫຼືບໍ່ ເພາະວ່າລົງມາຕ່ຳເນາະ ລົງມາພຽງກັນກັບສອງແທ່ງນີ້ເນາະ ແລ້ວມັນກະຂຶ້ນໄປຕໍ່ ເຫັນບໍ່? ສວຍງາມເນາະ ສວຍງາມ ວິນ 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 ໂອເຄຢູ່ເນາະ ໂອເຄຢູ່ແບບນີ້ນະ. ສຳລັບມື້ນີ້ກະກຳໄລມາ 117 ຫຼຽນທຸກຄົນເນາະ. ເນີ້ຍ ການເທຣດທຸກຄົນເນາະ ພາດສາມ ວິນສີ່ ມີກຳໄລເນາະ ມາຈາກການເດີນເງິນເນາະ ການບໍລິຫານເງິນຂອງເຮົາເນາະ. ຖ້າບໍລິຫານເງິນເປັນນີ້ ເຮົາຈະມີກຳໄລທັນທີ. ຈະໄປອີກອໍເດີໜຶ່ງກໍໄດ້ເນາະ ໄດ້ເສຍເຮົາກໍຈະຢຸດນະ. ເຮົາກຳໄລຢູ່ 117 ນະ ດຽວຈະໄປ 17 ຫຼຽນເດີນະ. ດຽວນີ້ເຮົາຈະຕາມຊື້ເດີ ຕາມຊື້ຂຶ້ນ ສະຫຼັບຕາມແທ່ງທຽນກ່ອນ ເພາະວ່າມັນຈະເປັນຕະຫຼາດສະຫຼັບຢູ່ ເບິ່ງວ່າມັນຈະສະຫຼັບໃຫ້ເຮົາໄດ້ຫຼືບໍ່. ສຳລັບແນວດຽວນີ້ເນາະ ເຮົາເອົາປາຍຂອງມັນໄປເນາະ ເຮົາໄດ້ 117 ຫຼຽນ ແຕ່ວ່າຈະເອົາ 17 ຫຼຽນໄປ ເຖິງວ່າຈະພາດເນາະ ຫຼືວ່າຈະໄດ້ ແຈັກກໍຊິຢຸດຄືກັນ. ນີ້ຄືເປົ້າໝາຍທີ່ເທຣດມາແລ້ວເນາະ ຕ້ອງມີເປົ້າໝາຍທຸກຄົນ. ເຖິງວ່າຈະຂາດທຶນກໍຢ່າ ຖ້າວ່າລົບຕາມເປົ້າໝາຍ ເຮົາກໍຈະຢຸດເນາະ. ດຽວນີ້ຈັ່ງໃດ? ສາມ ສອງ ໜຶ່ງ ໂອ້ໂຫ ລົງສົ່ງທ້າຍສຳລັບທຸກຄົນເນາະ. ບໍ່ເປັນຫຍັງເນາະ ເຮົາກໍຈະຢຸດທັນທີທຸກຄົນເນາະ. ສຳລັບຄລິບວິດີໂອນີ້ ແຈັກເທຣດສ້າງກຳໄລເນາະ ກໍອັດຄລິບແຊເທັກນິກເນາະ ຫຼືວ່າແຊປະສົບການໃຫ້ທຸກຄົນໄດ້ເບິ່ງ. ໃຜທີ່ຢາກເທຣດຕ້ອງຍອມຮັບຄວາມສ່ຽງໃຫ້ໄດ້ເນາະ ເພາະວ່າທຸກການລົງທຶນຄວາມສ່ຽງມັນສູງ ບໍ່ແມ່ນວ່າທຸກຄົນຈະສາມາດເຮັດໄດ້ເນາະ. ມີໃຜຢາກເທຣດຕ້ອງຍອມຮັບຄວາມສ່ຽງໃຫ້ມັນໄດ້ເດີ. ສຳລັບຄລິບວິດີໂອນີ້ ບາຍບາຍທຸກຄົນເດີ.